ສະບາຍດີປ້າລຸງ ສະບາຍດີໝົດຄົນເດີ ມາພົບມາເຈີກັບແມ່ນ້ອງເດືອນອີກແລ້ວ. ຊິອະນາໄມເຮືອນເນາະທຸກຄົນ ໄປເບິ່ງນຳກັນເດີ. ເຮືອນແມ່ນ້ອງເດືອນແປດານແລ້ວລຽບຮ້ອຍແລ້ວ ບັດນີ້ກໍຊິອະນາໄມເຮືອນ ໄປເບິ່ງບັນຍາກາດນຳກັນເດີ ແລ້ວກໍໄປເບິ່ງໄປຊົມນຳກັນວ່າເຮືອນແມ່ນ້ອງເດືອນຊິອອກມາແບບໃດ ຊິງາມສ່ຳໃດ. ປະເນາະ ອັນນີ້ໂຮມປະແປລເວີຍ ຫັ້ນເດ້ ເດັກໆກຳລັງຊິກວາດເຮືອນ 50,000 ໜຶ່ງເທົາ ປະຄືອາກີ ອີເຈອອນອາກີເດ້ ຊິອັນໝົກເພື່ອນໄດ້ກີເດ້ ນັ່ງເຊື່ອ ປະຢູ່ໃຫ້ກີອອນ. ເດັກໆກຳລັງກວາດເຮືອນຢູ່ ແມ່ນ້ອງເດືອນກໍກວາດແລ້ວລະທຸກຄົນ ເບິ່ງເດີ. ອັນນີ້ກຳລັງຊະ ຄືກາງອັນນີ້ເດ້ນະ ແປະກະຕັງ. ໄປເບິ່ງໄປຊົມນຳກັນເດີ ວ່າເຮືອນແມ່ນ້ອງເດືອນຊິອອກມາແບບໃດ. ເພິ່ນໃສ່ແລ້ວລະທຸກຄົນ ດອກໄຟທັນໄດ້ຕິດເທື່ອ. ອັນນີ້ແມ່ນດອກໄຟເກົ່າ ດອກໄຟໃໝ່ເພິ່ນທັນໄດ້ມາຕິດ. ອະນາໄມເຮືອນ ເຫັນບໍ່ທຸກຄົນ ເຫັນບໍ່? ແບບນີ້ແຫຼະທຸກຄົນ ງາມບໍ່ງາມກໍແບບນີ້ແຫຼະ. ດອກໄຟເພິ່ນທັນໄດ້ມາຕິດເທື່ອທຸກຄົນ. ແມ່ນ້ອງເດືອນກໍຊິຕັ້ງກ້ອງໄວ້ ແລ້ວກໍຊິອະນາໄມເຮືອນບາດນີ້. ອະນາໄມເຮືອນປ້າລຸງ. ສຳລັບບໍ່ຕຽງ ບວກເກືອບໍ່ທຸກຄົນ. ເອົາໂພດ ມາເຮັດສະແລນີ້ລູກນະ. ເອົາແລ້ວ ປຸຍລົງໄປເຮັດສະແລ ກອງເຂົາໄດ້ກິນຕາມລວລິດລວລິດຊັ້ນ. ເທະກລອຍມາ ເອົາຄືອິດດອກ ທຸດົງຍັງໄວ້. ໂອ້ ສະອຸຍ ເອົາ ມຸມກົມໆ. ໂດຍ ກາບສະບາຍດີ ສະບາຍດີ ໄປພົບໄປເຈີອີກຄລິບທີ່ໄປຕໍ່ໄປເດີ. ປ້າລຸງສະບາຍດີເດີ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່.